ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ. ມື້ນີ້ກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ກະຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ ທີ່ພວກເຮົາໄດ້ມານອນໄຮ່ນອນນາພີ່ນ້ອງເອີຍ. ເລີ່ມແຕ່ດຳໄຮ່ດຳນາແລ້ວພີ່ນ້ອງເອີຍ ກະລວມໆກະໄດ້ທິດໜຶ່ງເລີຍທ່ານຜູ້ຊົມເອີຍ ແຕ່ວ່າຍັງບໍ່ທັນມີຄລິບລົງອັນນັ້ນ ຊ່ອງຢູທູບ ຫຼືວ່າຍັງບໍ່ທັນໄດ້ຖ່າຍພີ່ນ້ອງເອີຍ ຄລິບບັນຍາກາດການກິນເຂົ້າກິນນ້ຳຍາມແລງພີ່ນ້ອງເອີຍ. ຕັ້ງແຕ່ເຮົາມາຢູ່ນາ ຫຼືວ່າມານອນນາທ່ານຜູ້ຊົມເອີຍ. ມື້ນີ້ກະໜ້າຈະເປັນມື້ສຸດທ້າຍພີ່ນ້ອງເອີຍ ທີ່ເຮົາໄດ້ນອນໄຮ່ນອນນາພີ່ນ້ອງເອີຍ ເພາະວ່າປັກດຳເຂົ້າໄຮ່ເຂົ້ານາກັນແລ້ວເລີຍພີ່ນ້ອງເອີຍ ກະຊິໄດ້ເລີ່ມກິນເຂົ້າກິນນ້ຳພີ່ນ້ອງເອີຍ. ມາ ມາພີ່ນ້ອງເອີຍ ມາກິນເຂົ້າຍາມແລງພີ່ນ້ອງເອີຍ ກະກິນກັບແກງໜໍ່ໄມ້ພີ່ນ້ອງເອີຍ ພີ້ ຫັກແຂ້ວ ອັນນີ້ແຫຼະປາຍໄຮ່ນາພີ່ນ້ອງເອີຍ ກະມີແຈ່ວທ່ານຜູ້ຊົມເອີຍ ກະມີຜັກຫຼາຍຢ່າງພີ່ນ້ອງເອີຍ. ມາ ມາພີ່ນ້ອງ ກິນເຂົ້າແຊບໆນຳກັນພີ່ນ້ອງເອີຍ ຢູ່ໄຮ່ຢູ່ນາກະຟັງສຽງກົບສຽງຂຽດຄືເກົ່າພີ່ນ້ອງເອີຍ. ມາພີ່ນ້ອງເອີຍ. ສອງຄົນພີ່ນ້ອງເອີຍ ຍຸງກະຫຼາຍພີ່ນ້ອງເອີຍ ຢູ່ໄຮ່ຢູ່ນາຊີ້. ຊາວລາວວ່າຜັກກາດປ່າພີ່ນ້ອງ ກິນແຊບ ຄັ້ງແລກໃນຊີວິດພີ່ນ້ອງເອີຍ ໄດ້ມາກິນຜັກກາດປ່າ ບໍ່ເຄີຍກິນຈັກເທື່ອພີ່ນ້ອງເອີຍ ບໍ່ຮູ້ວ່າຊິເປັນລົດຊາດແນວໃດທ່ານຜູ້ຊົມເອີຍ. ນີ້ໆ ໂຕຂ້ອຍ ມາຢູ່ພີ້ມີຜັກກາດປ່າອີ່ສັງພີ່ນ້ອງເອີຍ ບໍ່ເຄີຍເຫັນຄືກັນ ຄັ້ງແລກພີ່ນ້ອງ. ລົດຊາດເປັນຈັ່ງໃດ? ອອກເປັນສີຂຽວໆໜ້ອຍໜຶ່ງເນາະ. ລົດສົ້ມມີບໍ່? ຂຽວໜ້ອຍໜຶ່ງພີ່ນ້ອງເອີຍ ລົດຂຽວໜ້ອຍໜຶ່ງ. ກະບໍ່ແມ່ນຄືຜັກກາດບ້ານເຮົາພີ່ນ້ອງເອີຍ. ຍອດຜັກໂຫລະພາພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ແຊບໆ ພີ່ນ້ອງເອີຍ. ສຽງຂຽດຮ້ອງແຊວໆຢູ່ທ່ານຜູ້ຊົມເອີຍ ຂຽດຢູ່ນາເນາະ. ຝົນບໍ່ຕົກປານໃດພີ່ນ້ອງ ຖ້າວ່າຝົນຕົກນີ້ເຍືອງຂຽດເຍືອງກົບຍາມຈະໄດ້ພີ່ນ້ອງ. ນ້ອງກິນກັບບົວລະພາ. ຜັກທຳມະຊາດບ້ານເຮົາພີ່ນ້ອງເອີຍ. ຜັກກາດປ່າ ໂອ້ຍ ກຳລັງເຄີຍກິນພີ່ນ້ອງເອີຍ. ກິນພັນກັບຜັກໂຫລະພາ ແລ້ວກໍພັນກັບອັນນີ້ພີ່ນ້ອງເອີຍ ໜໍ່ໄມ້. ລົດຊິເປັນຈັ່ງໃດ? ນີ້ ໃບກະໂດດ. ແຊບຄືເກົ່າພີ່ນ້ອງເອີຍ. ຜັກຂະແຍງ. ຜັກກາດປ່າໜ້າຈະເປັນຢາຄືກັນພີ່ນ້ອງ. ເຮົາກໍບໍ່ຮູ້ວ່າມັນເປັນຢາດີຫຍັງພີ່ນ້ອງເອີຍ ເພາະວ່າຜັກກາດປ່ານີ້ ແຖວບ້ານນ້ອຍບ້ານລາວໃຕ້ບໍ່ເຄີຍມີພີ່ນ້ອງ. ກຳລັງມາບ້ານສາວຫຼ້ານີ້ພີ່ນ້ອງ ມາເຫັນ ກໍກິນເປັນພ້ອມອີກ. ທາງຮາກມັນອອກເປັນສີຂາວເນາະ ເປັນສີມ່ວງ. ອອກເປັນສີມ່ວງພີ່ນ້ອງ ທາງຮາກມັນ. ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ສິ້ນສຸດລົງພຽງເທົ່ານີ້ກ່ອນພີ່ນ້ອງເອີຍ ເພາະວ່າສາວຫຼ້າເພິ່ນອາຍກ້ອງພີ່ນ້ອງເອີຍ ເພິ່ນວ່າກິນເຂົ້າບໍ່ແຊບ ກິນກັບກ້ອງພີ່ນ້ອງ. ແຕ່ວ່ານອນບ້ານລາວໃຕ້ນີ້ ໂອ້ຍ ພີ່ນ້ອງເອີຍ ແຊບອີ່ຫຼີພີ່ນ້ອງເອີຍ. ມີພີ່ນ້ອງມາຕິດຕາມຮັບຊົມ ກໍແຮງດີອົກດີໃຈຫຼາຍພີ່ນ້ອງເອີຍ. ກະຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີພີ່ນ້ອງເອີຍ ບາຍບາຍພີ່ນ້ອງ.